ທອງລຸນ ມຶງຈຳໄວ້ ມຶງຟັງໄວ້ ມື້ໃດທີ່ມຶງໄດ້ລົງຈາກອຳນາດ ມື້ໃດທີ່ມຶງໝົດອຳນາດ ມື້ນັ້ນລະມຶງຈະລົງນະລົກ ມຶງຈະຈ່າຍລາຄາແພງທີ່ສຸດ. ປະຊາຊົນລາວທັງປະເທດ ເຂົາຈະບໍ່ມີໂອກາດ ເຂົາຈະບໍ່ມາອະໄພຍະໂທດໃຫ້ມຶງເລີຍ. ການກະທຳຂອງມຶງ 50 ປີຜ່ານມານັ້ນ ຢູ່ພາຍໃຕ້ອຳນາດຂອງມຶງນັ້ນແຫຼະ. ບັກສອນໄຊ ບັກຄຳໄຕ ຕາຍໄປກູກໍຊິສາບແຊ່ງ ຕາຍໄປກູຊິເວນໃຫ້ມຶງຕົກນະລົກໝົກໄໝ້. ການກະທຳການປະພຶດຂອງພວກສູ ບໍ່ມີມະນຸດສະທຳ ບໍ່ມີຄວາມຖືກຕ້ອງ ບໍ່ມີຄວາມເປັນທຳ. ລັດທິອຸບາດອັນນີ້ ມັນຊິໂຄສະນາຍ້ອງຍໍໂຕເອງປານໃດກໍຕາມ ອອກມາສະຫຼຸບຄວາມສຳເລັດ ຄວາມສຳເລັດຂອງພາກລັດ ຄວາມສຳເລັດຂອງການສ້າງຕັ້ງພັກແນວລາວສ້າງຊາດ ຄວາມສຳເລັດ ດີ ສາມາດຂັບໄລ່ຈັກກະພັດ ສາມາດຂັບໄລ່ຜູ້ລຸກລານ. ໂອ້ຍ ເກັ່ງແທ້ໆ ສາມາດເກັ່ງແທ້ເດ້. ພີ່ນ້ອງເອີຍ ບັດເຈັກບັດແກວເຂົາມາລຸກລານຢູ່ໃນລາວຄູ່ມື້ນີ້ນະ ມືນຕາມາເວົ້າຢູ່ຄືໝານີ້. ເຮັດຫຍັງໄດ້ ເຮັດຫຍັງບໍ່ໄດ້ ພີ່ນ້ອງ. ບັກສົມສະຫວາດ ເລັງສະຫວັດ ບັກໝາສີ່ແມ່ມຶງ ມຶງຊິຕາຍແທ້ ນານມຶງໃກ້ຊິຕາຍແລ້ວ ບັກສົມສະຫວາດ ເລັງສະຫວັດ. ຢ່າໃຫ້ກູໄດ້ເຈີໜ້າມຶງ ບັກຂາຍຊາດ ບັກຂາຍແຜ່ນດິນ ບັກທໍລະລາດ ບັກຊາດໝາ ບັກເຈັກແປະ ໂຄດແມ່ມຶງແປງລົດຖີບຢູ່ຫຼວງພະບາງຫັ້ນນະ ມຶງຈຳໄດ້ບໍ່? ເຫັນບໍ່ລະ? ມຶງບໍ່ໄດ້ມີບັນຫາຫຍັງ ມຶງບໍ່ໄດ້ມີແນວໃດຊິມາຊ່ອຍຊາດບ້ານເມືອງດອກ. ພີ່ນ້ອງ ມັນອຸປະໂລກເອົາຄົນປະເພດນີ້ຂຶ້ນມາ ໂຈນ ລູກຫຼານໃນປະເທດຮູ້ເບິດແລ້ວແມ່ນບໍ່ລະ? ຮູ້ເວົ້າຕື່ມ ເວົ້າຈົນຫູມັນປຶ້ງພຸ້ນພີ່ນ້ອງ ເວົ້າຕື່ມທຸກມື້ ທຸກມື້ ທຸກມື້. ຕ້ອງໃຊ້ເວດມົນຄາຖານົກໃສ່ພີ່ນ້ອງ ສົບນີ້ຕ້ອງສັບຢູ່ຕະຫຼອດ ສັບຈົນຕົ້ນໄມ້ຕາຍ ນົກສະໄລໂຕດຽວ ເຈາະທາງເຊົ້າ ເຈາະທາງແລງ ໃຊ້ຄາຖາດ້ວງ ເຈາະຕັບ ເຈາະໄຕ ເຈາະຮາກ ເຈາະພື້ນ ເຈາະດິນມັນ ໃຫ້ມັນຕາຍ ໃຫ້ມັນຕາຍແບບຍາກໆ ຕາຍທໍລະມານ. ອ້າງອີງເອົາເບິດຄວາມສຳເລັດຂອງມັນ. ປະຊາຊົນສ່ອງແສງຫຍັງມັນ? ມັນສ່ອງກະໂຫຼກຫົວມັນເອງ ມັນແຍງແວ່ນກະໂຫຼກຫົວມັນເອງ ວ່າມັນເອົາຄວາມລ່ຳລວຍນີ້ມາແຕ່ໃສ? ມານັ່ງຕັ້ງຄຳອ້າງເອື້ອຍໄປເອື້ອຍມາ ມັນເອົາມາແຕ່ໃສ? ບໍ່ອາຍໜ້າອາຍຕາບໍ່ ທອງລຸນ? ໄດ້ນອນນຳລູກໃພ້ແລ້ວມີຄວາມສຸກບໍ່? ດັງທົ່ວໂລກ ດັງມີຄວາມສຸກບໍ່? ມຶງທຸກຊິຕາຍ ກູເບິ່ງໜ້າມຶງບໍ່ມີສີຈັກດີ້. ທຸກຊິຕາຍ ທຸກໃຈເຂົາດ່າ ທຸກຊິຕາຍ ວ່າເຮັດປານໃດເຂົາກໍບໍ່ຍ້ອງວ່າຊັ້ນ. ດຽວນີ້ມາຂໍຮ້ອງໃຫ້ປະຊາຊົນຊ່ວຍເຫຼືອ ຊ່ວຍຂ້ອຍແດ່ທ່ານ. ຂ້ອຍຕໍ່ຕ້ານກັບພວກສໍ້ລາດບັງຫຼວງບໍ່ໄດ້ ຂ້ອຍຕໍ່ຕ້ານກັບພວກຢາເສບຕິດ ພວກອິດທິພົນເຖື່ອນນີ້ບໍ່ໄດ້. ຂ້ອຍຕໍ່ຕ້ານກັບລັດຖະມົນຕີທີ່ຂ້ອຍແຕ່ງຕັ້ງມາເອງບໍ່ໄດ້. ໃຫ້ປະຊາຊົນອອກມາເວົ້າ ອອກມາສັງເກດ ອອກມາສອບສວນຊ່ອຍແດ່ວ່າຊັ້ນ. ໂອ້ຍ ພີ່ນ້ອງ ມຶງຢູ່ໃນອຳນາດ ມຶງຢູ່ໄປຕາຍໄປຊະ ມຶງເປັນປະທານປະເທດ ມຶງສັ່ງຈັບມັນເບິດທຸກຄົນ ເຂົ້າຄຸກແມ່ມັນເບິດ ກວດສອບລາຍໄດ້ເທົ່າໃດ. ສະບາຍດີອະດຸນ ລາຍໄດ້ເທົ່າໃດ? ມັນງ່າຍແມ່ນບໍ່ລະ? ໄປກວດສອບມູນຄ່າເຮືອນຈັກລ້ານ ເງິນສ້າງເຮືອນນີ້ເອົາມາແຕ່ໃສເວີຍ? ແມ່ນບໍ່? ສະບາຍດີຈັສມິນ ເງິນສ້າງເຮືອນນີ້ເອົາມາແຕ່ໃສ? ເງິນຊື້ລົດຫຼາຍຄັນນີ້ເອົາມາແຕ່ໃສ? ເປັນລັດຖະມົນຕີ ລົດລຽນກັນເປັນ 10 20 ຄັນຢູ່ໃນບ້ານ ເອົາມາແຕ່ໃສ? ບໍ່ກ້າຈັບວ່າຊັ້ນ ເພິ່ນບໍ່ກ້າຈັບ ເພາະວ່າເພິ່ນກໍເອົາເງິນມາໃຫ້ອັນທ່ານປະທານປະເທດຢູ່ ເປັນຕັບ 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 ນັບມາໃຫ້ ກໍເລີຍເຮັດແກ້ເກີ້ມວ່າ ອອກມາເຮັດຄຳສັ່ງ ອອກມາເຮັດຄຳສັ່ງວ່າໃຫ້ກວດສອບ ໃຫ້ປະຊາຊົນຊ່ອຍກວດສອບດ້ວຍກັນ. ໃຫ້ຄິດເບິ່ງພີ່ນ້ອງ ຊິຂາຍບໍ່ແຮ່ ຊິຂາຍບໍ່ຄຳ ຊິຂາຍຫຍັງ ກໍຍັງທຸກຍັງຍາກຢູ່ ລັດຖະບານບໍ່ມີເງິນ ຍັງເປັນໜີ້ເປັນສິນເຂົາຢູ່ ນີ້ແຫຼະ. ມັນຊິຂາຍຫຍັງກໍຕາມ ກວດສອບຄົນອື່ນ ແຕ່ບໍ່ໄດ້ກວດສອບຕົວເອງແມ່ນບໍ່? ເຂົາກວດສອບຄືນບໍ່ໄດ້. ທຳມະດາປະທານປະເທດຕ້ອງລາຍງານວ່າຊັບສົມບັດເຈົ້າໄດ້ມາແຕ່ໃສ? ເອົ້າ ໃຫ້ລຸງໄປກວດສອບບັກທອງລຸນ, ລຸງຈັບບັກທອງລຸນກ່ອນໝູ່, ຈັບບັກທອງລຸນກ່ອນໝູ່. ຕອນມຶງເຂົ້າມາທອງລຸນ ມຶງຈື່ບໍ່? ພວກມຶງໃສ່ເກີບຕີນລົດ, ພວກມັນໃສ່ເກີບຕີນລົດເດ້ພີ່ນ້ອງ. ຂໍໂທດເດີ ຄຳເວົ້າທີ່ວ່າຫຍາບຄາຍ, ຄຳເວົ້າບໍ່ສຸພາບນີ້ ເວົ້າກັບໂຈນ, ບໍ່ແມ່ນເວົ້າກັບລູກກັບຫຼານເດີ. ອັນນີ້ແມ່ນເມສເຊັດໃຫ້ໂຈນ. ລຸງຈະເວົ້າມຶງກູ. ຄັນເວົ້າຄົນທຳມະດາ ທ່ານທອງລຸນນີ້ ມັນຈະບໍ່ໄດ້. ມັນຈະອ່ອນແອເກີນໄປ. ລູກຫຼານເຂົ້າໃຈພາສາຄຳເວົ້າທີ່ວ່າລຸກ, ພາສາຄຳເວົ້າທີ່ຕ້ານ, ພາສາຄຳເວົ້າທີ່ຕໍ່ວ່າຕໍ່ຂານ, ເປັນພາສາຫຍາບຄາຍຈັ່ງຊີ້. ນີ້ແຫຼະພີ່ນ້ອງ. ດັ່ງນັ້ນ ບໍ່ມີຜູ້ໃດຈະເວົ້າໃຫ້ມັນໄດ້. ເຫັນບໍ່ລະ? ຖ້າພວກເຮົາບໍ່ເວົ້າ, ຖ້າພວກເຮົາບໍ່ວ່າ, ໃນປັດຈຸບັນນີ້ມັນຢູ່ຍາກແລ້ວ. ການເວົ້າຂອງພວກເຮົານັ້ນ ເຫັນທາດແທ້ມັນ, ເຫັນຮອດກະດູກ, ເຫັນຕັບໄຕໄສ້ຄົດທຸກພຸງ. ເວລາມັນເຂົ້າມາ, ເຂົາເບື່ອປານບັກຫຼ້າອີ່ມເຂົ້າຫຼາມພຸ້ນ ແມ່ນບໍ່ລະ? ເຂົາເບື່ອທີ່ສຸດ. ນີ້ ເວລາມັນເຂົ້າມາ ມັນມີແຕ່ເກີບຕີນລົດພີ່ນ້ອງ, ບໍ່ມີບັກໃດຮັ່ງມີຈັກຄົນ. 50 ປີຜ່ານມາ ມັນມີທຸກຢ່າງ. ແລະຖາມວ່າພວກທ່ານເກີດມາອາຍຸ 70 ປີ ພວກທ່ານລວຍຄືມັນບໍ່? ລວຍຄືມັນບໍ່? ໄຖນາງອກໆ ຫາກິນງອກໆ ຮັບຈ້າງງອກໆ ກໍຍັງບໍ່ພໍກິນ. ບັດມັນເຂົ້າມານັ່ງໃນອຳນາດ 50 ປີຕໍ່ມາເປັນມະຫາເສດຖີ. ບໍ່ລົງຈາກອຳນາດຈັກເທື່ອ. ບັກທອງລຸນບໍ່ລົງຈາກອຳນາດຈັກເທື່ອ. ເປັນລັດຖະມົນຕີຕະຫຼອດມາ. ມາເປັນປະທານປະເທດກໍບໍ່ລົງຈັກເທື່ອ. ເຫັນບໍ່ລະ? ອັນນີ້ແຫຼະບັກທອງລຸນເປັນບ້າ. ມັນບ້າອຳນາດ. ບ້າຈົນບໍ່ເຫັນຮຸ່ງ. ຖືກຕ້ອງ, ເວົ້າກັບຜະເດັດການສຸພາບບໍ່ໄດ້ພີ່ນ້ອງ. ແຕ່ວ່າຜູ້ຟັງຜູ້ຊົມຢ່າດ່າຂ້າພະເຈົ້າເດີ. ຂ້າພະເຈົ້າບໍ່ໄດ້ເວົ້າພວກທ່ານ, ຂ້າພະເຈົ້າເວົ້າຜະເດັດການ, ຂ້າພະເຈົ້າເວົ້າລັດຖະບານໂຈນນະ. ດັ່ງນັ້ນລູກຫຼານໃນປະເທດກໍອາໄສປາກລຸງນີ້ເວົ້າແທນ. ເພາະລູກຫຼານເວົ້າບໍ່ໄດ້, ຍາມນີ້ຍັງເວົ້າບໍ່ໄດ້, ແຕ່ຕໍ່ໄປລຸງຕ້ອງອາໄສລູກຫຼານຄືກັນ. ຕອນນີ້ລູກຫຼານອາໄສລຸງ. ໂດຍ ໄມ່ອາຍເດັກບ້າງ ພູດເໝືອນເຮົາໄມ່ມີສະໝອງ ຮັກສາອຳນາດຂອງຕົວເອງ ລວຍໆ ແມ່ນ. ນັ້ນແຫຼະ ບັກທອງລຸນຮັກສາອຳນາດໂຕເອງ. ບັກສອນໄຊ ບັກທອງລຸນ ບັກຄຳໄຕຊິຕາຍແລ້ວຍັງຢາກໄດ້ຂອງຂວັນພີ່ນ້ອງ. ພີ່ນ້ອງບໍ່ສົ່ງຂອງຂວັນໃຫ້ມັນບໍ? ມັນຕາຍແລ້ວຫຼືຍັງ? ເຂົາວ່າມັນຢູ່ຫ້ອງ ICU ມັນຕາຍແລ້ວແຫຼະ. ສະບາຍດີນີ້. ມັນຕາຍແລ້ວແຫຼະ ມັນຕາຍຢາກໆນັ້ນແຫຼະ. ມັນບ້າແບບໂປຣຕີນບໍ? ເພາະມັນຮຽນຕຳລາດຽວກັນມາ, ຕຳລາຂີ້ຕົວະ, ຕຳລາໃສ່ຮ້າຍຜູ້ອື່ນ. ໂຕເອງເປັນຄົນລຸກລານ, ມັນກໍວ່າຜູ້ອື່ນລຸກລານມັນ. ນີ້ ມັນໃກ້ຈະຈົບແລ້ວແຫຼະພີ່ນ້ອງ, ໃກ້ຈະຈົບແລ້ວ. ຕຳລາຂອງໂຈນໃກ້ຊິຕາຍແລ້ວພີ່ນ້ອງ, ໄປບໍ່ລອດແລ້ວ. ນີ້ ດັ່ງນັ້ນເຮົາຫວັງວ່າຄົນລາວທັງທົ່ວໂລກ, ພີ່ນ້ອງລາວ, ພີ່ນ້ອງຄົນໄທ, ຄົນອີສານ ທີ່ຟັງແລ້ວ ຮູ້ຈັກວ່າລັດທິຄອມມິວນິດມັນບໍ່ດີ. ຢ່າສູ່ເອົາລັດທິຄອມມິວນິດມາປົກຄອງປະເທດໄທ. ຄັນເປັນປະຊາທິປະໄຕກໍເປັນປະຊາທິປະໄຕເຕັມຮ້ອຍໂລດ. ຢ່າເອົາລັດທິຄອມມິວນິດ, ຢ່າໄປເຊື່ອມັນເດັດຂາດ. ມັນຈະມາເຄື່ອນໄຫວໃນປະເທດໄທ, ຍຸຍົງປຸກປັ່ນໃຫ້ພວກທ່ານຜິດທາງ, ໃຫ້ພວກທ່ານເດີນທາງຜິດ, ໃຫ້ພວກທ່ານເຂົ້າໃຈຜິດ. ອັນນີ້ຂ້າພະເຈົ້າຂໍອະທິບາຍ. ປະເທດລາວກໍເຄີຍລົ້ມ, ເຄີຍທຳລາຍລາຊະວົງມາແລ້ວ. ສຸດທ້າຍໄດ້ຫຍັງ? ເໝືອນດັ່ງກົບເລືອກນາຍພີ່ນ້ອງ. ປະເທດທີ່ພັດທະນາແລ້ວນະ ເຂົາເປີດໃຫ້ເຈົ້າມີສິດມີສຽງແລ້ວ. ເຂົາເປີດໃຫ້ເຈົ້າມີອິດສະຫຼະພາບໃນການເມືອງແລ້ວ, ເຈົ້າກໍສືບຕໍ່ໄປ. ເມື່ອໃດເຈົ້າໄດ້ອຳນາດ ເຈົ້າຈຶ່ງປະຕິຮູບ. ເມື່ອໃດເຈົ້າໄດ້ອຳນາດ ເຈົ້າປະຕິຮູບ ພີ່ນ້ອງ. ເມື່ອໃດເຈົ້າມີອຳນາດແລ້ວຈັ່ງເຮັດດີ. ຕ້ອງລໍຖ້າຄິວຂອງເຈົ້າ. ປະຊາຊົນຕ້ອງຕື່ນ ເລືອກຕັ້ງເອົາຜູ້ທີ່ເຈົ້າມັກເຈົ້າຊອບ ໃຫ້ມັນໄດ້ສຽງ. ຄືອາເມລິການີ້ນະ, ອາເມລິກາເຂົາເຮັດ ເຂົາຢາກປ່ຽນຜ່ານອັນໃດອັນໜຶ່ງ ເຂົາມີ, ແຕ່ເຂົາບໍ່ໄດ້ມັກກະທຳເບິດດອກ. ແຕ່ເຂົາຢາກປ່ຽນ, ເຂົາຢາກໃຫ້ທຳນີ້ມາສູ້ກັບຈີນ, ເຂົາກໍເລືອກເອົາທຳ. ເຫັນບໍ່ລະ? ມັນບໍ່ແມ່ນເຂົາຢາກໄດ້ເບິດທຸກຢ່າງເດ້. ເມື່ອໜ້າເຂົາຢາກໄດ້ພັກເດໂມແຄຣັດ ເຂົາຢາກໄດ້ມາເປັນການປົກຄອງເລື່ອງພາຍໃນ, ເຂົາຢາກໃຫ້ສິນຄ້າເສດຖະກິດດີ ເຂົາກໍເລືອກເດໂມແຄຣັດ. ນັ້ນແຫຼະ ບັ້ງຕົວແຕກເບິດແລ້ວ, ບໍ່ມີໃຜເຊື່ອຟັງມັນແລ້ວ. ຖ້າເຊື່ອມັນກໍໂງ່. ລູກຫຼານເຂົາບໍ່ຈັກເບື້ອງຕົ້ນ, ເຂົາບໍ່ຈັກວ່າການລວມລາວມັນເປັນຈັ່ງໃດ. ມັນວ່າມັນຕີ. ຂ້າພະເຈົ້າກໍໄດ້ຍົກ ເທື່ອໜຶ່ງໄດ້ຍົກມາແລ້ວວ່າ ນາງແມ່ເພັດ ແມ່ເພັດ ມັນເປັນຄົນຊຳເໜືອຊຽງຂວາງ, ມັນບໍ່ເຄີຍໄດ້ຍິນຈັກເທື່ອວ່າຝ່າຍພະອານາຈັກລາວເປັນແນວໃດ, ມັນບໍ່ເຄີຍໄດ້ຍິນຈັກເທື່ອ. ມັນເວົ້າຕັ້ງແຕ່ໄດ້ຍິນຕັ້ງແຕ່ເຂົາວ່າ ເຂົາສອນໃຫ້ມັນກຽດຊັງ, ເຂົາສອນໃຫ້ມັນຊັງອາເມລິກາ, ເຂົາສອນໃຫ້ມັນຊັງຄົນລາວນອກອົບພະຍົບ, ມັນກໍຊັງ. ແຕ່ໃນຕອນນີ້ມັນເຫັນຄວາມຈິງ, ມັນຮູ້ຄວາມຈິງ, ມັນມາຢູ່ອາເມລິກາ, ມັນມາເຫັນຄົນຢູ່ໃນອາເມລິກາ. ມັນເຂົ້າໃຈບາດນີ້. ແຕ່ກ່ອນມັນວ່າມັນ ລາວເຮັດເສິກກັບອາເມລິກາ, ບັກທອງລຸນຕົວະວ່າຈັ່ງໃດ? ສະບາຍດີຊົມພູ. ມັນຕົວະວ່າທະຫານລາວນີ້ຊະນະອາເມລິກາ, ເຮັດເສິກຊະນະອາເມລິກາ. ບັດມັນມາຮອດອາເມລິກາ, ເສິກໃນລາວບໍ່ເຄີຍໄດ້ປະກາດ, ບໍ່ເຄີຍມີ. ມີແຕ່ການແຊກແຊງຈາກພວກລາວແດງ. ແມ່ເພັດເຫັນຄວາມຈິງຈາກປາກລາວນອກ ລຸງແມ່ນ. ສຸດທ້າຍແລ້ວພີ່ນ້ອງ, ສິ່ງທີ່ມັນວ່າເຮັດເສິກສົງຄາມນະ ມັນບໍ່ແມ່ນຈັກດີ້. ແມ່ນແກວ ເຂົາລຸກລານຜ່ານປະເທດລາວ. ການລົ້ມການຕາຍຂອງແກວຢູ່ໃນລາວປະມານ 200,000 ຄົນ. ມັນຜ່ານສາຍທາງໂຮຈິມິນລົງໄປສູ່ຫວຽດນາມໃຕ້ ສູ່ຂະເໝນ. ສະບາຍດີ. ມັນຕົວະຄົນລາວ. ຄົນລາວຢູ່ໃສກໍບໍ່ເຄີຍຢາກຂ້າຢາກຟັນກັນ. ສະໄໝກ່ອນ 1975 ພວກລາວອິດສະຫຼະນີ້ນະ, ຄວາມໃຈດີຂອງລັດຖະບານລາວຫັ້ນນະ ໃຫ້ມັນມາຕັ້ງພັກສູນກາງແນວລາວຮັກຊາດຢູ່ວຽງຈັນ, ຢູ່ຕໍ່ໜ້າທາດດຳ. ພວກທ່ານຈື່ບໍ່? ເຫັນບໍ່ໃນວິດີໂອນັ້ນ? ເຖິງແມ່ນເປັນພວກກະບົດ ແມ່ນບໍ່ ຍາລຸງໂພ? ຍາລຸງໂພຮູ້ຈັກດີອັນນີ້ນະ, ໃຫ້ຍາລຸງໂພຂຽນບອກກໍໄດ້. ອະນຸຍາດໃຫ້ມັນມາຕັ້ງສູນກາງພັກແນວລາວຮັກຊາດ, ໃຫ້ມັນມີໜ່ວຍປ້ອງກັນ, ມີທະຫານໝວກແງບມາປະຈຳການຫຼາຍນາຍເປັນກອງຮ້ອຍໜຶ່ງ ປ້ອງກັນສູນກາງພັກຂອງມັນ. ພະເຈົ້າແຜ່ນດິນ, ລັດຖະບານ ບໍ່ຢາກແຕກ, ບໍ່ຢາກຜິດ, ບໍ່ຢາກຖຽງ, ໃຫ້ມັນມີຕົວແທນເພື່ອຕໍ່ວ່າຕໍ່ຂານ, ເພື່ອຮຽກຮ້ອງໄດ້, ໃຫ້ມັນມາຕັ້ງຢູ່ຫັ້ນ ແລ້ວກໍດຳເນີນວຽກການໃນພາລະກິດການລວມຊາດ, ລວມກັນສາມຄັ້ງ, ລວມຊາດລາວຖືກຕ້ອງປອງດອງ, ໃຫ້ເຂົ້າມາຮ່ວມກັນ. ມັນກໍບໍ່ຍອມ, ມັນກໍກະບົດຢູ່ນັ້ນແຫຼະ, ມັນກໍຫວັງລ້າງຜານ, ມັນກໍຫວັງທຳລາຍອີກຝ່າຍໜຶ່ງ, ຝ່າຍໜຶ່ງດີຈະໃຈດີໂພດ, ຄືຝ່າຍພະອານາຈັກລາວ ພີ່ນ້ອງ. ຈັບໄດ້ກໍບໍ່ໄດ້ຂ້າ, ຈັບມັນໄດ້ກໍບໍ່ໄດ້ຂ້າ, ບໍ່ໄດ້ແກງ. ຢາກໃຫ້ເຂົ້າໃຈ, ເອົາໃຈ, ເອົາໃຈສູ້, ອະໄພຍະໂທດໃຫ້ມັນ. ເຫັນບໍ່ລະ? ສຸດທ້າຍ ໃຫ້ມັນຕັ້ງສູນກາງແນວລາວຮັກຊາດຢູ່ວຽງຈັນ. ມັນໄດ້ໂອກາດໂຄສະນາຊວນເຊື່ອຕົວະນັກສຶກສາ, ຕົວະປັນຍາຊົນ, ຕົວະກຳມະກອນ, ຕົວະຜູ້ຍາກໄຮ້, ຫວັງວ່າຊິໃຫ້ນັ້ນໃຫ້ນີ້. ສຸດທ້າຍແລ້ວພວກນັ້ນເປັນເຄື່ອງມື, ຂ້າຄົນເປັນພັກເປັນເບືອ, ໃສ່ຮ້າຍຄົນເປັນພັກເປັນເບືອ, ກ່າວຫາໝູ່ເປັນພັກເປັນເບືອວ່າບໍ່ດີຈັ່ງຊັ້ນບໍ່ດີຈັ່ງຊີ້. ມາຕອນນີ້ໂຕເອງເປັນຄົນເຮັດ, ໂຕເອງເປັນຄົນກະທຳ, ໂຕເອງເປັນຜູ້ມີອຳນາດ, ເອົາຜູ້ອື່ນໄປຂ້າໄປແກງຕາຍກັນເປັນພັກເປັນເບືອ. ມາດຽວນີ້ເປັນແນວໃດ? ບໍ່ຢາກຮັບຮູ້ການກະທຳການປະພຶດທີ່ຜ່ານມາໃນ 50 ປີທີ່ຜ່ານມາ. ມີສຳນັກງານຢູ່ຕະຫຼາດເຊົ້າ ແມ່ນ. ເຫັນບໍ່ລະ? ລັດຖະບານລາວອະນຸຍາດໃຫ້ມັນເປັນຈັ່ງຊັ້ນ. ມັນເຄີຍມີບໍ່? ຄັນມັນອະນຸຍາດໃຫ້ເຮົາມີສຳນັກງານແບບນັ້ນ, ເຮົາມີຕົວແທນແບບນັ້ນ, ມັນກໍໂອເຄແມ່ນບໍ່ລະ? ໃນການເຄື່ອນໄຫວທາງການເມືອງ. ອັນນີ້ລັດຖະບານສະໄໝກ່ອນ.